ເບິ່ງດີໆໄດ໋ ຢ່າສູ່ຫວັງວ່າເຂົາຊິຮັກຕົວເອງຕະຫຼອດໄປໄດ໋ ບໍ່ແມ່ນ. ຖ້າເຈົ້າຄິດແນວນັ້ນ ເຈົ້າຊິອົກຫັກໃນວັນທີ່ເຈົ້າບໍ່ມີຊັບ ຫຼືເຈົ້າເບິດຄວາມງາມ. ຖ້າເປັນຜູ້ຊາຍ ຖ້າເປັນຜູ້ຍິງກໍຕາມ, ເມື່ອຄວາມແກ່ມາເຢືອນ ຄວາມຮັກນັ້ນກໍເຫຼືອມລາ. ດອກຮັກກະແຫຼ້ ດອກແຄກະຫ່ຽວ ດອກກະຈຽວຫຼຽວເບິ່ງຊຸມື້ກະແປປີ້ນປ່ຽນໄປ. ຢ່າສູ່ເອົາຫົວໃຈໄປຝາກໄວ້ກັບຜູ້ອື່ນ. ໂອ້ຍ ມັນຈຶ່ງໄປຍາວເລິກເນາະ. ໂດຍສະເພາະລູກຫຼານຜູ້ຍ່າຜູ້ຍິງ. ອາຈານຂໍຍົກຕົວຢ່າງວ່າ ຮູ້ຈັກຄວາຍບໍ່ລູກຫຼານ? ຮູ້ຄວາຍບໍ່? ບັບຟາໂລຮູ້ເນາະ. ຄວາຍນີ້ມັນມີລູກນີ້ລາຄາແພງບໍ່? ລູກຄວາຍແມ່ລູກ ລູກໜຶ່ງລູກສອງນີ້ແພງບໍ່? ລາຄາອັບຂຶ້ນໄປເດ້. ແຕ່ຄົນນີ້ນະ ຄັນມີລູກລາຄາຂຶ້ນບໍ່? ຕົກຫຼືຂຶ້ນ? ມີລູກສອງແຖມຄູ່ສັງຄະທານອີກຄູ່ໜຶ່ງເອົາບໍ່? ໂອ້ ສຳລັບບາງຄົນນີ້ກໍຍັງບໍ່ເອົາ ເອົາແຕ່ຄູ່ສັງຄະທານ ຄູ່ໜຶ່ງບໍ່ເອົາ. ອັນນີ້ຍົກຕົວຢ່າງເດີ ຢ່າສູ່ວ່າ ໂອ້ຍ ພະອາຈານເດີ ຢ່າສູ່ເວົ້າຫຼາຍ. ອັນນີ້ຍົກຕົວຢ່າງເດີ ລູກຫຼານຕ້ອງຮັກຕົວເອງໄດ໋ ອາຈານເວົ້າແລ້ວເດ້. ບໍ່ມີຜູ້ໃດທີ່ຈະຮັກໂຕເຈົ້າທໍ່ກັບຕົວເຈົ້າເອງ. ໃນວັນທີ່ເຈົ້າປະສົບຜົນສຳເລັດນັ້ນ ເຈົ້າຈະຂອບໃຈຜູ້ໃດກ່ອນ? ຄືອາຈານຄູ ແມ່ອອກຄູລິງເພິ່ນເວົ້າເມື່ອກີ້ ຈະຂອບໃຈຕົວເອງກ່ອນແມ່ນບໍ່? ມີນິທານເລື່ອງໜຶ່ງມາເລົ່າສູ່ຟັງ. ແມ່ອອກນັ້ນໄປໂຮງຮຽນ ໄປຮຽນເປັນແພດ physical doctor ຈົບດັອກເຕີ. ຕອນເຮົາໄປລາວກໍໄປ ບາງເທື່ອລາວກໍໄປ ລາວກໍບໍ່ໄປ ໄປຮຽນ. Assignment ກໍມີແຕ່ຈ່າຍ ເອົາເງິນຈ່າຍ ວຽກບ້ານຫັ້ນນະ ຈ່າຍ ຈ່າຍຕະຫຼອດ ຕັ້ງແຕ່ມື້ ຈ່າຍຕະຫຼອດຈົນວ່າເສັງ ຈົນຈົບ ຈົບປະລິນຍາເອກ ເຂົາເອີ້ນວ່າດັອກເຕີ. ມີມື້ໜຶ່ງ ຄົນປ່ວຍມາ ຄົນປ່ວຍເພິ່ນກໍນັ່ງຢູ່ຫ້ອງແອແລ້ວເນາະ ເພິ່ນເປັນດັອກເຕີເນາະ. ຄົນປ່ວຍມາ ເຫັນຜ່ານຫ້ອງມາ ໄດ້ຍິນສຽງ ໂອ້ຍ ໂອ້ຍ ຊ່ອຍແດ່ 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 ຊ່ອຍແດ່. ຮູ້ສຶກໃຈເຕັ້ນຕຸບໆໆໆ. ພໍດີຜູ້ຊ່ວຍພະຍາບານກໍເລີຍມາວ່າ ໂອ້ ດັອກເຕີເອີຍ ມີ emergency case ເນາະ ມີເຄສດ່ວນເຂົ້າມາ ຜ່າຕັດດ່ວນວ່າຊັ້ນ. ຫົວໃຈເຕັ້ນແລ້ວມັນຕຸບໆ ຊິຕັດຈັ່ງໃດລະບັດນີ້ ຊິຕັດແນວໃດນໍກູບັດນີ້ວ່າຊັ້ນ. ເອົາວ່າອີກ 5 ນາທີເດີ ຂ້ານ້ອຍວ່າຊິຕຽມເຂົ້າມາວ່າຊັ້ນ. ຕຳອິດຫັ້ນນັ່ງຢູ່ຕັ່ງດ້ວຍຄວາມພາກພູມໃຈເດ້. ຮູ້ຍິນວ່າເຂົາຊິຜ່າຕັດຕຽມ 5 ນາທີ ບໍ່ກ້ານັ່ງຢູ່ຕັ່ງບັດນີ້ ຖອຍອອກໄປ ໄປນັ່ງຢູ່ແຈຫັ້ນ ໄຫ້ ໄຫ້ ໄຫ້ຫຍັງ ແຕ່ກະຝືນໃຈ ກັບມານຸ່ງເສື້ອ ແລ້ວກະເຂົ້າໄປ ໃສ່ຢູນິຟອມຂອງເພິ່ນ ຢູນິຟອມຂອງການຜ່າຕັດ. ເຂົ້າໄປແລ້ວຈັບມີດບັດນີ້ ຈັບມີດແລ້ວກະສັ່ນບັດນີ້. ຜູ້ປ່ວຍຫັ້ນ ຕອນນັ້ນຢາສະຫຼົບລາວບໍ່ທັນເປັນຫຍັງນະ. ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ຂໍຝາກຊີວິດໄວ້ກັບທ່ານໝໍເດີ ທ່ານໝໍເດີ. ໃຈນີ້ຊິອືກໍບໍ່ອື ຊິໜໍກໍບໍ່ໜໍ. ມັນອືກໍຢ້ານວ່າຢ້ານລາວຕາຍ ມັນຊິໜໍກໍຈະເບິດໜ້າທີ່ບັດນີ້ ຈັກຊິເຮັດຈັ່ງໃດ. ເອົາໄປເອົາມາບໍ່ກ້າຜ່າຕັດ ຖິ້ມມີດຜ່າຕັດໄປນັ່ງຢູ່ແຈ ເຂົ້າໄປໃນຫ້ອງບໍ່ກ້ານັ່ງຕັ່ງເຈົ້າຂອງ ໄປນັ່ງຢູ່ແຈຮ້ອງໄຫ້. ຄິດເຖິງພາບຫຼັງທີ່ວ່າໂຕເອງມີແຕ່ຈ່າຍ ມີແຕ່ຫຼິ້ນແຕ່ກິນ ມີແຕ່ຟຸມແຕ່ເຟືອຍ ໄດ້ໃບປະກາດມາ ໄດ້ເຈ້ຍມາ ກໍມີແຕ່ເງິນຈ່າຍຂອງພໍ່ແມ່ເທົ່ານັ້ນ. ບັດຜູ້ເສຍໃຈແມ່ນຜູ້ໃດບັດນີ້? ພໍ່ແມ່ບໍ? ນີ້ແຫຼະ ພໍ່ແມ່ນັບມື້ຈະແກ່ເຖົ້າ ຈະລ້ຽງເຈົ້າດົນໄປຢ່າສູ່ໝາຍ. ຈົ່ງຊອກຫາວິຊາຫຼໍ່ລ້ຽງກາຍ ເຈົ້າສະບາຍ ພໍ່ແມ່ກໍສຸກໃຈ. ແຕ່ມາວັນນີ້ໃຜລະຊິພາກພູມໃຈ? ຜູ້ທີ່ກິນແໜງແຂງໃຈກໍຄືຕົວເຈົ້າເອງ. ແລ້ວທີ່ມັນລົງບໍ່ໄດ້ນັ້ນກໍຄືຫຍັງ? ປະລິນຍາທີ່ຄາຄໍຢູ່ ກືນກໍກືນບໍ່ໄດ້. ນີ້ເດ້ ເສຍດາຍ. ສະນັ້ນອີ່ຫຼ້າບັກຫຼ້າຍັງມີໂອກາດມີເວລາ ຕັດສິນໃຈຄັກໆເດີ. ເອົາ ຕໍ່ໄປບັດນີ້ ຄົບຄົນແນວໃດກໍຈະເປັນເຊັ່ນນັ້ນ. ເສວະນາຈະພາລະນັງ ຄົບຄົນພານ ພານພາໄປຫາຜິດເນາະ. Associated with the fool lead to the wrong way. ການຄົບຄົນພານ ຄົນພານຈະພາໄປສູ່ທາງທີ່ຜິດ. ແມ່ນຫຼືບໍ່ແມ່ນ? ມີຢູ່ຊື່ໆບໍ່ ມັນຊິໄຫຼເຂົ້າມາ? ມີຫຼືບໍ່ມີ? ບໍ່ມີເດ້ ຄັນເຮົາບໍ່ໄປຊອກເອົາ ແມ່ນບໍ່? ແມ່ນຫຼືບໍ່ແມ່ນ? ບາງຄົນນີ້ອາຍຸອາດຈະຮອດ 80 ປີ ຖ້າເດີນທາງຜິດບໍ່ຮອດ 80 ປີ ມັນເປັນຫຍັງ? ຕາຍກ່ອນ. ມີພໍ່ອອກໜຶ່ງ ອາຊີບລາວແມ່ນ professional ທາງດ້ານຂີ້ເຫຼົ້າ ກິນເຫຼົ້າໄປເປັນສັງກະລີ ນອນຢູ່ວັດ ບໍ່ເປັນເຮືອນເປັນຊານ ໄປຢູ່ວັດ ກິນເຫຼົ້ານີ້ນອນໃຫ້ຍຸງກິນນະ ຈົນວ່າແດງເບິດນະ ຄົນທັງຄົນຂາວໆ. ບາດສຸດທ້າຍອາຈານຄິດວ່າລາວຊິຢູ່ປະມານຮອດ 50 ປີ ບໍ່ຮອດ 40 ກວ່າກໍຕາຍລະ. ແຕ່ລະມື້ນະໄປໃຫ້ແຕ່ຍຸງກິນຢູ່ຕະຫຼອດ. ຢ່າວ່າໄດ້ວ່າອາຍຸເຮົາຊິຮອດ 80 ປີ ແຕ່ວ່າຖ້າມີເຫດປັດໄຈມາທຳໃຫ້ມັນເບິດໄປໄດ້ ຫຼືເຮົາໄປຫຍັງ ໄປກະທ່ຽວກາງຄືນ ໄປທ່ຽວຂີ່ລົດໄວໆຈັ່ງຊີ້ ສະແດງວ່າຄວາມປະໝາດແມ່ນບໍ່? ປະໝາດມີຄວາມຕາຍວ່າ ແມ່ນຫຼືບໍ່ແມ່ນ? ເຮົາບໍ່ກ້າຕອບ ຕອບກໍບໍ່ເປັນຫຍັງ. ເພິ່ນບອກວ່າຄົບຄົນມັກເປື້ອນ ຄົນໂສໂຄກເນາະ ຫ້າຄົນ ເຈົ້າຈະເປັນຄົນຫຍັງ? ຄົນນີ້ແຫຼະ ຄົນທີເທົ່າໃດ? ຄົນທີຫົກເນາະ ແມ່ນບໍ່? ສັງເກດໃນພຶດຕິກຳຂອງຄົນນີ້ຢູ່ໃນປະເທດອັນນະ ໂອ້ ບໍ່ອອກຊື່ປະເທດກໍໄດ້ເນາະ ທາງລາຕິນອາເມລິກາ ປະເທດນີ້ມັກກິນສະເຕັກ ກິນຊີ້ນ ອັນນະ ນ້ຳໜັກນີ້ນະ 80 ກິໂລນີ້ຖືວ່າຫຸ່ນດີເພິ່ນລະເດ້. ໂດຍທຳມະດານີ້ແມ່ນ 120. ໂອ້ ຖືກໃຈຜູ້ມັກກິນເນາະ ແຕ່ວ່າຈະໄດ້ໄປຢູ່ປະເທດໃດລະ? ໄປບໍ່ລະ? ເພາະຫຍັງເຂົາບອກວ່າພຶດຕິກຳຈາກການເບິ່ງ ໝູ່ກໍເປັນອັນນີ້ ກູກໍເປັນອັນນີ້. ຂໍຍົກຕົວຢ່າງ ເຈົ້າກໍເປັນ ຂ້ອຍກໍເປັນອັນນັ້ນ ເຈົ້າກໍອ້ວນ ຂ້ອຍກໍອ້ວນ. ໂອ້ ຜິດເຈີອີກບາດນີ້ເນາະ. ເຈົ້າກໍຫຸ່ນດີເກີນ ຂ້ອຍກໍຫຸ່ນດີເກີນ ກໍເລີຍບໍ່ເປັນຫຍັງ ບໍ່ເປັນກໍເລີຍສັ່ງສົມໄປເລື້ອຍໆ ສັ່ງສົມໄປເລື້ອຍໆ. ອັນນີ້ກໍຄືກັນ ຖ້າເຮົາຄົນມັກສົກກະປົກ ຢູ່ກັບຄົນສົກກະປົກ ມັນກໍໄປຫາກັນ ແລ້ວກໍເປັນຫຍັງກັນ ແລ້ວກໍພໍໃຈໃນຄວາມເປັນສົກກະປົກຂອງຂ້ອຍອີກ ແມ່ນຫຼືບໍ່ແມ່ນ? ກໍຊິພໍໃຈແລ້ວເດີ້ ຂອງວ່າບໍ່ປ່ຽນແປງເນາະ ແມ່ນບໍ່? ຄົບຄົນຂີ້ຄ້ານເຮົາຫ້າຄົນ ເຮົາຈະໄດ້ເປັນຄົນຂີ້ຄ້ານທີເທົ່າໃດ? ຄົນທີຫົກ. ເຂົາກໍບອກເອງເດ້ ຄົນຂີ້ຄ້ານມີບອກ ໂອ້ຍ ຢ່າຊິໄປລຳໄລເດ້ ໂຕໄດ້ຢູ່ພັກ ໄດ້ຢູ່ລານີ້ກໍຍ້ອນຄວາມຂີ້ຄ້ານຫັ້ນລະ ບໍ່ເຫັນບໍ່ ເພິ່ນຮັ່ງ ເພິ່ນດຸ ເພິ່ນໄດ້ ເມື່ອຍຊິຕາຍລະເດ້. ຄວາມຂີ້ຄ້ານຫຍັງ? ຄົນຂີ້ຄ້ານເຂົາບອກວ່າ ເອີຍ ໄດ້ຢູ່ລາຍ້ອນມັນນີ້ແຫຼະ ຊີ້ເດ້ ແມ່ນຫຼືບໍ່ແມ່ນ? ພະພຸດທະເຈົ້າເພິ່ນວ່າ ຄົນຂີ້ຄ້ານຍ່ອມຢູ່ເປັນທຸກ. ລອງເບິ່ງເດີ້ ບໍ່ເຊື່ອເດີ້. ດຽວນີ້ເຮົານີ້ກຳລັງຈະກາຍພາກັນເປັນຄົນຂີ້ຄ້ານ ມັກງ່າຍ ເຮັດໜ້ອຍ ຢາກໄດ້ຫຼາຍ ອິດສາຢ່າລື່ນ. ເຮົານີ້ແຂ່ງດີແຂ່ງເດັ່ນກັນ ດ້ານຄວາມອິດສາກັນ ນີ້ບໍ່ໄດ້ເດ້. ຍຸກໃໝ່ປ່ຽນແປງໃໝ່ເນາະ. ເອົາຕໍ່ໄປແດ່ ໂອ້ຍ ເວລາໜ້ອຍເດີ້ ເອົາໄປໄວໆເດີ້ບາດນີ້. ໂອ້ ຄັນຄົບຄົນແນວນີ້ເດ້ຊັ້ນນະ ເປັນຈັ່ງໃດບັກຫຼ້າ ເທ່ບໍ່? ອາຈານກໍຍັງບໍ່ທັນໄດ້ເຫັນເດ້ ຄົນເຫັນແຕ່ຮູບນີ້ແຫຼະເນາະ. ອັນຜູ້ນີ້ມາບວດນີ້ຄືຊິມີຄົນໄປວັດຫຼາຍ ໂດຍສະເພາະແມ່ນລູກສິດອັນນ່າ ແມ່ອອກຄູອາລິງນີ້ ທ່ຽວໄປວັດຊຸມື້ເດ້ບໍ່ຈັກ. ເອົາ ຖ້າເຂົາບອກວ່າຖ້າຄົບເສດຖີຫ້າຄົນ ເຮົາຈະໄດ້ເປັນເສດຖີຄົນທີຫົກ ລາວໄປຊອກເອົາຊິເດີລະບາດນີ້. ອີ່ຫຼີເດ້ ຜູ້ບາງຄົນເດ້ ບອກເຂົາວ່ານີ້ ປາດ ຈະແມ່ນຕາຍໄວເນາະ ຕາຍປາເງິນປາຄຳ ເຂົາວ່າ. ເບິດຂ້ອຍນີ້ນາ ເງິນຂ້ອຍຍັງບໍ່ທັນຕາຍ ແຕ່ເງິນນະເບິດກ່ອນນີ້ ບໍ່ແມ່ນເດ້ ແນວນີ້ຄົນລະ ອັນນີ້ຂຶ້ນກັບການຄົບອີ່ຫຼີເດ້. ເອົາຂໍ້ຕໍ່ໄປບາດນີ້ ລອງຕັດສິນໃຈເບິ່ງ. ສຳຄັນເນາະ ມິດບາດນີ້ ມິດ ພາສາບາລີວ່າມິດເນາະ ອາຈານເນາະ. ພາສາບາລີອີກຄຳໜຶ່ງຄຳວ່າສະຫາຍະ. ສະຫາຍະແປວ່າຜູ້ຫຍັງ? ຜູ້ໄປນຳກັນ. ບ້ານເຮົາເອີ້ນວ່າສະຫາຍ ໄປນຳກັນ ມານຳກັນ. ມິດເດ້ກໍມີມິດແທ້ມິດທຽມ ເຮົາບໍ່ເວົ້າຊະມິດແທ້ເນາະ ເອົາມິດທຽມນີ້ຊະ. ມັນຫຍຸ້ງນຳພວກທຽມໆນີ້ແຫຼະດຽວນີ້ນະ. ໄປໂຮງໝໍຫຼາຍໆກໍຍ້ອນວ່າຄຣີມທຽມນີ້ແຫຼະ ມັນບໍ່ແມ່ນຄຣີມແທ້. ອ້ວນອອກ ອ້ວນອອກກໍຍ້ອນພວກຄຣີມທຽມນີ້ແຫຼະ. ຍົກຕົວຢ່າງສົມມຸດວ່າ ອັນຫຍຸ້ງທັງເບິດນີ້ບໍ່ແມ່ນຂອງແທ້ເດ້ ຫຍຸ້ງພວກຂອງທຽມນີ້ແຫຼະ. ເອົາ ພະພຸດທະເຈົ້າເພິ່ນວ່າເດ້ ຖ້າວ່າມິດທຽມນີ້ບໍ່ແມ່ນມິດແທ້ ຖ້າຄົບມິດທຽມນີ້ມີແຕ່ຄວາມຈິບຫາຍ. ມັນຈະຈິບຫາຍແນວໃດ ມາຟັງຕອນຕໍ່ໄປ. ຢ່າສູ່ຟ້າວເຫງົານອນກ່ອນເນາະ. ພະພຸດທະເຈົ້າເພິ່ນບອກວ່າ ທຸກສິ່ງທຸກຢ່າງນີ້ເກີດຈາກຄົນພານ ບໍ່ແມ່ນເກີດຈາກບັນດິດ ເກີດຈາກຄົນບໍ່ດີທັງນັ້ນ. ໂລກເຮົາວຸ່ນວາຍຢູ່ຊຸມື້ເພາະຄົນພານ ຫຼື ຄົນພານເນາະ. ສະນັ້ນເພິ່ນຈຶ່ງວ່າ ຢ່າສູ່ໄປຄົບຄົນພານ. ເອົາ ທ້າວ ຂໍມີຄຳຖາມ ຕາເວັນຂຶ້ນຢູ່ທິດໃດ? ເອົາ ໂຮງຮຽນອັນນ່າເຮົານີ້ນະ ນັກຮຽນເຮົານີ້ນະ ຕອບໄດ້ບໍ່ຄຳຖາມ? ຕາເວັນຂຶ້ນຢູ່ໃສ? ຕາເວັນຂຶ້ນຢູ່ທິດຕາເວັນອອກແມ່ນບໍ່? ເອົາ ກ່ອນຕາເວັນຈະຂຶ້ນບາດນີ້ ມີຫຍັງຂຶ້ນມາກ່ອນ? ແສງເນາະ. ທີ່ຈິງເຂົາເຈົ້າກໍຕອບໄດ້ຢູ່ແຫຼະ ກໍແຕ່ບໍ່ທັນຢາກຕອບຊື່ໆ ຄິດບໍ່ພໍ້ ມັນບໍ່ທັນມາ. ແສງ ເປັນຫຍັງແສງມັນຈຶ່ງຂຶ້ນມາກ່ອນບາດນີ້? ຍາກໄປອີກເນາະ. ແປວ່າບົ່ງບອກວ່າຕາເວັນຈະຂຶ້ນທາງນັ້ນ. ຄວາມຈະເປັນຄົນດີຫຼືບໍ່ດີນີ້ນະ ຂຶ້ນຢູ່ກັບໝູ່. ຖ້າເຈົ້າໄປຄົບໝູ່ຂີ້ເຫຼົ້ານີ້ນະ ເວົ້າໄປແລ້ວຫ້າຄົນ ເຈົ້າຈະໄດ້ເປັນຄົນຂີ້ເຫຼົ້າ ໄດ້ແຊ້ມອີກຄົນທີຫົກ. ຍົກຕົວຢ່າງວ່າເຮົາໄປໝູ່ປຸ້ນທະນາຄານນີ້ ເຮົາບໍ່ທັນໄດ້ປຸ້ນ ໄປຄົບໝູ່ແລ້ວ ເຮົາຕົກເປັນໝູ່ເຂົາລະບໍ່? ຢູ່ໃນຂໍ້ຫານັ້ນລະບໍ່? ເອົາດີໆເດ້ ໝູ່ເດ້ ເດີ. ສະນັ້ນມິດນີ້ຈຶ່ງເປັນສິ່ງທີ່ສຳຄັນເດີ. ໜຶ່ງ ເພື່ອນທີ່ຫວັງແຕ່ຢາກໄດ້ຝ່າຍດຽວ ເຫັນແກ່ໄດ້ນຳແຕ່ເຮົາ. ຄົບເຮົານີ້ເພື່ອຢາກໄດ້ຢ່າງດຽວ. ຄັນເຈົ້າບໍ່ມີແນວໄດ້ ຂ້ອຍກໍບໍ່ຄົບ. ຫວັງແຕ່ຜົນປະໂຫຍດ. ມັນເຂົ້າທ່າຫຼືມັນບໍ່ເຂົ້າທ່າເນາະ. ຂໍ້ທີສອງ ໝູ່ນັ້ນດີແຕ່ເວົ້າ ດີແຕ່ເວົ້າ. ໜຶ່ງ ຫວັງແຕ່ໄດ້ຝ່າຍດຽວ. ສອງ ດີແຕ່ເວົ້າ. ດີແຕ່ເວົ້າກັບເວົ້າແຕ່ດີ ຈະເອົາອັນໃດ? ເອົາອັນໃດ? ເອົາອີກແລ້ວ ຍາກອີກແລ້ວ. ຄົນດີແຕ່ເວົ້າ ພາສາທາງທົ່ງກໍມີແຕ່ໃບ້ ຈັກເປັນໃບ້ອີ່ຫຍັງກະເດຍກະດໍ້. ແຕ່ວ່າທີ່ຈິງມັນມີດີເທວລາຍລະອຽດລົງເລິກໄປ ໄປເບິ່ງເອງເນາະ. ບໍ່ຍົວະໃຫ້ດີເຈີ ແລ້ວກໍໄປຊອກເບິ່ງເອງເດີ. ອັນນີ້ສະເໜີຫົວຂໍ້ເນາະ. ທຳອິດ ເພື່ອນຄົບເຮົານີ້ຫວັງແຕ່ໄດ້ປະໂຫຍດຝ່າຍດຽວ ເບິດປະໂຫຍດເພື່ອນເຮົາກໍຈົບກັນ. ເບິ່ງດີໆເດ້ ຢ່າສູ່ຫວັງວ່າເຂົາຊິຮັກໂຕເອງຕະຫຼອດໄປເດ້ ບໍ່ແມ່ນ. ຖ້າເຈົ້າຄິດແນວນັ້ນ ເຈົ້າຊິອົກຫັກໃນວັນທີ່ເຈົ້າບໍ່ມີຊັບ ຫຼືເຈົ້າເບິດຄວາມງາມ. ຖ້າເປັນຜູ້ຊາຍ ຖ້າເປັນຜູ້ຍິງກໍຕາມ ເມື່ອຄວາມແກ່ມາເຢືອນ ຄວາມຮັກນັ້ນກໍເຫຼືອມລາ. ດອກຮັກກະແຫຼ້ ດອກແຄກະຫ່ຽວ ດອກກະຈຽວຫຼຽວເບິ່ງຊຸມື້ກະແປປີ້ນປ່ຽນໄປ. ຢ່າສູ່ເອົາຫົວໃຈໄປຝາກໄວ້ກັບຜູ້ອື່ນ. ໂອ້ຍ ມັນຈຶ່ງໄປຍາວເລິກເນາະ. ເອົາ ອັນນີ້ຄົນດີແຕ່ເວົ້າເດີ. ຂໍ້ທີສອງບາດນີ້ ຂໍ້ທີສາມ ຄົນປະຈົບສໍພໍ ຂ້ານ້ອງຟ້ອງນາຍຂາຍໝູ່ເດ້. ຖະໜັດວຽກໂຕນີ້ ວຽກເພິ່ນນີ້. ໂຕທີສີ່ນີ້ສຳຄັນ ໂດຍສະເພາະໄວລຸ້ນເຮົານີ້ບໍ່ຮູ້ຈັກ, ເມື່ອຮູ້ຈັກລະແກ້ສາຍເກີນໄປ, ແກ້ບໍ່ໄດ້. ເຂົາບອກວ່າສັດຕູຢາກຈະທຳລາຍນີ້ ມັນມີຢູ່ສາມອັນ ເຂົາຈະມາທຳລາຍເຮົາ. ໜຶ່ງ ເຂົາຈະສົ່ງຫຍັງ? ສົ່ງນ້ຳເມົາມາ, ສົ່ງນ້ຳເມົາມາຫາກ່ອນ. ຖ້ານ້ຳເມົາບໍ່ຜ່ານ ສົ່ງຫຍັງ? ຢາເສບຕິດມາ, ສົ່ງຢາເສບຕິດມາ. ນ້ຳເມົານີ້ກໍໄປກັບການພະນັນ, ແລ້ວຢາເສບຕິດນີ້ກໍໄປກັບການພະນັນ. ຂໍ້ທີສາມນີ້ສົ່ງຫຍັງ? ສົ່ງເພດກົງກັນຂ້າມມາ. ແຕ່ເຮົາປັດຈຸບັນນີ້ກຳລັງຖືກຄຸກຄາມບໍ່? ຖືກຮຸກຮານບໍ່? ເຂົາມາສາມາດທຳລາຍຫຍັງ? ທຳລາຍໄວລຸ້ນໄດ້ ກໍສະແດງວ່າປະເທດຊາດຂອງເຮົານີ້ກຳລັງ getting down ເດ້. ແມ່ນຫຼືບໍ່ແມ່ນ? ເພາະແທ້ເຈົ້ານີ້ເປັນຄວາມຫວັງຂອງປະເທດຊາດບ້ານເມືອງ. ແມ່ນຫຼືບໍ່ແມ່ນ? ເປັນອະນາຄົດຂອງຜູ້ທີ່ຈະພັດທະນາປະເທດຊາດບ້ານເມືອງ. ສະນັ້ນ ຂໍ້ທີສີ່ນີ້ຈະເປັນສິ່ງທີ່ສຳຄັນວ່າ ຄົນທີ່ຊັກຊວນໃນທາງຈິບຫາຍນີ້ ຈື່ເດີ ມັນມີຢູ່ສີ່ອັນ. ໜຶ່ງ ຊັກຊວນໃນການດື່ມນ້ຳເມົາ ຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ມີຄົບບໍ່? ມີຫຼືບໍ່ມີ? ຄົບເລີຍ. ຫາງ່າຍບໍ່? ຫາງ່າຍ ສະດວກ, ຢູ່ບ່ອນໃດກໍໄດ້. ຂໍແຕ່ໃຈເຈົ້າປາດຖະໜາ, ຂໍແຕ່ໃຈເຈົ້າຮຽກຮ້ອງ, ຂ້ອຍສາມາດສົ່ງມາໄດ້. ແມ່ນຫຼືບໍ່ແມ່ນ? ນີ້ຄືຄວາມຈິງທີ່ເຮັດຈັ່ງໃດມັນຊິດຶງດູດຈິດໃຈຂອງເຮົາໃຫ້ມັນໝັ້ນຄົງໄດ້, ບໍ່ແມ່ນເລື່ອງງ່າຍເລີຍ. ບາງເທື່ອພໍ່ແມ່ນີ້ບໍ່ເຂົ້າໃຈວ່າມັນຄືເປັນຫຍັງຄືເປັນຈັ່ງຊັ້ນ, ມັນບໍ່ເປັນຈັ່ງຊັ້ນ ເພາະມັນເປັນແນວນັ້ນນະ. ເພາະມັນຢູ່ກັບສິ່ງນັ້ນຕະຫຼອດ. ສະນັ້ນເຈົ້າມີລູກ ເຈົ້າດູແລລູກເຈົ້າດີໆ ຖ້າເຈົ້າບໍ່ຢາກຮ້ອງໄຫ້ນຳເຂົາ. ຜູ້ບໍ່ມີກໍສາທຸ ຄືອາຈານວ່າ ຊິບໍ່ໄດ້ຕົກນະລົກ.